ງາມເນາະ. ໃສ ອວຍໜ້າມາແດ່. ຜົມເພິ່ນ ເພິ່ນເກົ້າ ເພິ່ນໄອ້ດາຍແລ້ວມັນຈະກູດເນາະ ແຕ່ວ່າຜົມລົກຢູ່ພີ່ນ້ອງເອີຍ ຜົມລົກຜົມໜາຢູ່. ໂອ້ ເຮັດໄອ້ໄປຢືດ. ຮຽບຮ້ອຍ ຈຳມັບ ຈຳມັບ ສີແດງເນາະ. ໂອ້ ເຂົ້າກັນຢູ່ບໍ່? ເຂົ້າກັນຢູ່ ເຂົ້າກັນຢູ່. ງາມບໍ່ນ້ອງພອນ? ຕັດກັນຢູ່ບໍ່? ສີຟ້າຫຼືສີທະເລ? ສີຟ້າແຕ່ວ່າ. ອະໄລເຫັນ ໃສ່ຂອບຮຽບຮ້ອຍບັດນີ້ເນາະ. ເພິ່ນເອີ້ນໃສ່ຂອບ ບໍ່ໄດ້ໃສ່ຄິ້ວນີ້ນະ. ຄິ້ວກໍແມ່ນ ຂອບກໍແມ່ນ. ຄິ້ວກັບຂອບອັນດຽວກັນເນາະ. ແມ່ນໆ. ໂທ້ ເອົ້າ ຕໍ່ກັນ EP 2 ເນາະພີ່ນ້ອງ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ. ໂອ້ ສະບາຍບັດນີ້ເນາະ ຝົນຕົກລົງມາກະ ໂອ້ ສະບາຍຫາຍຫ່ວງບາດນີ້. ເບິ່ງກ່ອນ. ຕົກລົງມາແຮງໆເລີຍມື້ນີ້ເນາະ ຊິໄດ້ລອງເບິ່ງ. ຮະ? ບໍ່ແລ້ວ ຊິລອງເບິ່ງຫຼັງຄາບໍ? ລອງເບິ່ງຫຼັງຄາແລ້ວວ່າຜ່ານບໍ່? ຄັນບໍ່ຜ່ານຊິໄດ້ດື້ເດ້. ລອງ ບໍ່ດື້ບໍ່? ໝັ້ນໃຈບໍ່? ໃຄຢູ່ຊະ. ອຶບ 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 ອຶບ. ດຳນາບໍ່ມື້ນີ້ອ້າຍ? ບໍ່ໄດ້ດຳ ບໍ່ໄດ້ດຳ. ໄຖປະໃຫ້ເມຍດຳ ໄຖປະໃຫ້ເມຍ. ອໍ ຄືໄດ້ຄືກັນກັບຂ້ອຍເລີຍ ຄືກັນກັບຂ້ອຍເລີຍຫວາ? ເອີ ແມ່ນແຫຼະ. ໄຖປະໃຫ້ເມຍດຳ. ເປັນຫຼືບໍ່ນີ້? ແຕ່ວ່າມື້ນີ້ໃຄແນ່ໄດ້ທາງສາວແຕວເພິ່ນອອກໄປຊ່ອຍ ແລ້ວກະໄດ້ພະນັກງານ ໄດ້ພະນັກງານໄປເພີ່ມສອງຄົນ ເພື່ອຊິຫາໄດ້ຫັ້ນກະ ປູ້ ຈົນໄປ ແບບວ່າໄປຂໍດີເດ້ ຈຶ່ງມາຫັ້ນກະ ຊ່ອຍແດ່ຫວາ. ຊ່ອຍຂ້ອຍແດ່ຫວາ ຂ້ອຍຢາກແລ້ວ. ຂະໜາດເງິນຈ້າງນະ ຍັງຕ້ອງຂໍອີກໄດ໋ຊຸມື້ນີ້. ຮະ? 150,000. ຄັນຢາກໄດ້ 200,000 ພຸ້ນລະ ຫາກຂໍນຳອີກລະ. ເຮັດຈັ່ງໃດຊະ ມັນບໍ່ມີ. ທາງນີ້ໃສ່ແລ້ວບໍ່ ທາງນີ້? ໃສ່ທາງດຽວບໍ່ ຫຼືໃສ່ເບິດທັງສອງຂ້າງເລີຍນີ້? ອໍ ໂອ້ ນ້ອງແຖວໃສ່ເກີບຫຍັງອັນນີ້ ປຣວມປຣຽມຢູ່. ໂອ້ ເອົາ ສະບາຍດີເດີນ້ອງແຖວ. ສະບາຍດີ. ໂດຍ ນັ່ງເຝົ້າໝໍ້ໃຫຍ່ຫຍັງເດ້ນີ້ເນາະ? ແກງໜໍ່ໄມ້. ແກງໜໍ່ໄມ້ອີກບໍ່? ສຽງຕຳຢານາງຕຶ້ມໆຢູ່ເທິງພຸ້ນເນາະ. ໃຜຕຳ? ໂອ້ ໃສ ມືດຕື້ໆຢູ່. ຕຳໂລດ ຕຳໂລດ ຕຳໂລດ. ພີ່ນ້ອງເອີຍ ຫັນໜ້າເຂົ້າແຈພຸ້ນ ໃສ່ຢູ່ຕ່ຳໆຢູ່ເນາະ. ໂອ້ ລະວັງໄມ້ສຽບເດີ. ໂອ້ຍເນາະ. ໂອ້ ໝົດ ໝົດເດ້ນີ້ ໝົດເດ້ນີ້. ຮະ? ປູກ ມີບໍ່ວະ? ຢູ່ໃນເຮືອນມີແຕ່ຕົ້ນໝາກພິກຂຽວໆ. ແບບນີ້ບໍ່ມີ? ຫຶ ບໍ່ມີ. ອໍ ແບບຕົ້ນໝາກພິກເຂົາເຈົ້າຂາຍຫັ້ນ. ແມ່ນ. ເຜັດຄືກັນບໍ່? ເຜັດຢູ່ ແຕ່ວ່າເວລາເຮົາແບບວ່າເຮົາໃສ່ແກງໃສ່ຫຍັງ ມັນບໍ່ຢາກ ມັນບໍ່ຫອມຄືໝາກພິກອັນນີ້. ເຈົ້າມີເບ້ຍມັນບໍ່? ເບ້ຍບໍ່ມີ ມີແຕ່ກົກມັນ ຄັນກາໄວ້ກໍມີ. ຕົ້ນໃຫຍ່ແລ້ວຊິປູກແນວໃດ? ຖາມອ້າຍ ຖ້າອ້າຍບໍ່ມີແລ້ວກໍຢູ່ໄຮ່. ຢູ່ໄຮ່ກໍມີ. ບໍ່? ໝາກດົກຢູ່ເດ້. ໃກ້ເຖິງເວລາແລ້ວບັດນີ້ ເຖິງເວລາປ່ອຍຜົມໃຫ້ FC ເພິ່ນເບິ່ງແລ້ວບັດນີ້. ເພິ່ນຢາກ ເອົ້າ ກໍເອົາໄອ້ບີມາບີເບິ່ງດູຫາ FC ເພິ່ນຄອມເມັນມາ ໂອ້ ວ່າຢາກເຫັນໃນຕອນນ້ອງພອນເພິ່ນປ່ອຍຜົມຍາວເດ້ ວ່າແຕ່ລະຄລິບບໍ່ເຄີຍເຫັນຈັກເທື່ອເນາະ ນ້ອງຍັງບໍ່ເຄີຍໄອ້ລະຜົມຈັກເທື່ອເນາະ. ລະແລ້ວເທື່ອໜຶ່ງ ຕອນເຂົາຄລິບປະມານ ຢູ່ໃນຊ່ອງໃຜ? ມັນບໍ່ຕູນ. ຊ່ອງບໍ່ຕູນບໍ່? ອໍ ແຕ່ວ່າໜ້າທາງ FC ເພິ່ນໜ້າຊິຍັງບໍ່ເຫັນເນາະ ເພາະວ່າເພິ່ນຢາກເຫັນເພິ່ນນະ ເທື່ອໜຶ່ງເນາະ. ເພາະວ່າແຕ່ລະຄລິບກໍເຫັນແຕ່ນ້ອງເພິ່ນເກົ້າຜົມໄວ້ເນາະ. ເປັນແນວໃດຈັ່ງບໍ່ຢາກປ່ອຍ? ຜົມກູດບໍ່? ໂດຍ. ຜົມນ້ອງເພິ່ນກູດເພິ່ນນະ ພີ່ນ້ອງ ກໍເລີຍບໍ່ຢາກປ່ອຍເນາະ. ເກົ່າແມ່ນຕະຫຼອດ ມັນມີແຕ່ກູດ. ແລ້ວເຈົ້າໄປອັນນີ້ໄວ້ໃນນີ້ແຮ່ງກູດໄດ້ວະ. ແທ້ຈິງຜົມມັນກໍບໍ່ໄດ້ກູດຫຼອກເນາະ. ແຕ່ສະມັນບໍ່ໄດ້ກູດກໍໄດ້. ບໍ່ໄດ້ກູດກໍໄດ້. ແຕ່ວ່າຂ້າງນອກມັນມັກ ມື້ອື່ນດຳນາເນາະ. ຕີກັນຢູ່ເຮືອນມີຕູ້ບໍ່ສະກໍໄດ້. ຮະ? ໄປທະເນດອງໄປຖາມໄດ້ເຊຍ. ໄປຍັງ? ໄປເອົາໄປ ເອົາມາໃຫ້ເອື້ອຍເຈົ້າແດ່. ໂອ້ຍ ຕົກນາ ສຽມຕຳດາກເດ້. ເຮັດກິນນີ້ ເຮັດກິນເຂົ້າທ່ຽງຫຼືເຂົ້າແລງນີ້? ເຂົ້າແລງ. ເຂົ້າແລງ. ໂອ້ ຮະ? ວ່າມື້ເຊົ້ານີ້ກໍກິນປາທູໄອ້ຊື້ມື້ວານນີ້ແນ່. ເອົ້າ ມັນຍັງບໍ່ເບິດບໍ່? ຕາກແດດແນ່ຊິ. ອໍ ຕາກແດດໄດ້ເນາະ. ຍັງບໍ່ເຫັນເບົາດີຢູ່ພີ່ນ້ອງເອີຍ. ຊິໄດ້ເບົາດີມາຢູ່ບໍ່ມື້ນີ້ເນາະ? ຄັນບໍ່ມາກໍເປັນມື້ອື່ນ. ຫຼັບ. ຫຶ? ມັນເປັນແບບໃດ? ຢູ່ແຖວໆນີ້ແຫຼະ ແຕ່ວ່າມັນເປັນ ແຖວນີ້ເພິ່ນບໍ່ໄດ້ຂາຍ. ຈະບໍ່ໄດ້ຂາຍເລີຍ. ຂາຍຢູ່ ແຕ່ມັນບໍ່ຄືກັນ. ເຄີຍບໍ່ໄດ້ເຄີຍກິນບໍ່ໄດ້. ອາດຈະເຄີຍ ຫຼືວ່າບໍ່ເຄີຍ ທາງອ້າຍກະຍັງບໍ່ໄດ້ໄລ່ເບິ່ງຄລິບຂອງທີມງານເນາະ. ຖ້າເຄັກເນາະ ກິນແລ້ວ. ເຄັກກິນແລ້ວ. ໂດຍ. ເຄັກກໍບໍ່ແມ່ນ. ມີຫຍັງກໍຖ້າລຸ້ນເບິ່ງເນາະ. ອັນນີ້ບີມາລະ ອອກມາໝ່ອງແຈ້ງໆ ພີ້ມາ. ຈັກມື້ແລ້ວ? ຫຼາຍມື້. ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຢາກເຫັນ. ຮະ? ອາຍ. ອາຍຫຍັງ ເພິ່ນຢາກເຫັນເນາະ. ອອກມານອກພີ້ ມັນຮ້ອນຢູ່ຫະ. ເອົ້າ ບໍ່ສະກໍຊິເປັນຫຍັງ? ເພິ່ນຢາກເຫັນເດ້ FC ເພິ່ນຢາກເຫັນເນາະ. ບໍ່ໄດ້ປ່ອຍເດີນະ. ຊິໂຈະໃຫ້ບີເອົາ. ໄປລະພີ່ນ້ອງເອີຍ ຂຶ້ນໄປບີຢູ່ເທິງເລີຍ. ເອົາ ໃຫ້ນ້ອງເພິ່ນບີຜົມກ່ອນຈັກໜ້ອຍໜຶ່ງເນາະ. ເອົາເນາະພີ່ນ້ອງເອີຍ ນີ້ເດ້ ເບິ່ງເອົາເດີພີ່ນ້ອງເດີ ລະຫວ່າງໄອ້ເກົ້າຜົມກັບລະຜົມ ແບບໃດງາມເນາະ. ໃຊ້ ອວຍໜ້າມາແດ່. ຜົມເພິ່ນ ເພິ່ນເກົ້າ ເພິ່ນໄອ້ດາຍແລ້ວມັນຈະກູດເນາະ ແຕ່ວ່າຜົມລົກຢູ່ພີ່ນ້ອງເອີຍ ຜົມລົກ ຜົມໜາຢູ່. ໂອ້ ເຮັດໄອ້ໄປຍືດໄປສະ ໄອ້ອົບອີ່ຫຍັງນີ້ ຜົມງາມໄດ໋ນ້ອງເພິ່ນນີ້ພີ່ນ້ອງເອີຍ. ເພາະວ່າ ຄືວ່າແລ້ວ ຄັນເພິ່ນສະ ເພິ່ນວ່າຈັກມື້ແລ້ວ ເພິ່ນເວົ້າກີ້ນີ້ ຫຼາຍມື້ ແລ້ວ ຫຼາຍມື້ແລ້ວບໍ່ໄດ້ສະ ກໍໄດ້ເປັນຈັ່ງຊີ້. ເຮັດຫຍັງຄືຈັ່ງວ່າບໍ່ໄດ້ສະເພາະສະຜົມ? ແບບມັນຄ່ຳມັນມືດ ມັນຄ່ຳມັນມືດແລ້ວຂີ້ຄ້ານ. ໂດຍ ອາບນ້ຳແລ້ວກໍພໍ. ອັນມືລົກກ້າ ແລ້ວກະມືລົກກ້າມີແຕ່ຂີ້ດິນ ກໍມາຫຍາງຜົມເຈົ້າຂອງອີກເນາະ. ນີ້ເດ້ພີ່ນ້ອງເອີຍ ຜົມນ້ອງເພິ່ນ. ທາງນີ້ ທາງນີ້ ໂດຍ ແຕ່ຜົມຜູ້ນີ້ໜ້າຊິຕົງກວ່າເອື້ອຍຢູ່ເນາະ. ໂດຍ ຜົມຄືກັນ. ນ້ອງເພິ່ນມັກເກົ້າໄວ້ແນວນີ້ພີ່ນ້ອງເອີຍ. ໄປໃຫ້ບຽດ ໄປໃຫ້ບຽດສະໃຫ້ ໄປໃຫ້ບຽດສະໃຫ້ຍືດໃຫ້ ໂອ້. ຮະ? ຢູ່ໃສ? ຢາກໄດ້ ເປັນຫຍັງນະ? ວ່າຢາກໄດ້ຜົມຊື່ໆ. ຢາກໄດ້ຜົມຊື່ໆ. ໂດຍ ໂອ້ ໄປເຮັດມາເຈົ້າເກົ້າໄວ້ໃນນີ້ກໍງອດຄືເກົ່າຫັ້ນແຫຼະ. ບໍ່ເກົ້າເລີຍ. ບໍ່ເກົ້າເລີຍ ລະເລີຍບັດນີ້. ໝົດມື້ໝົດເວັນ. ບໍ່ ເຮົາແບບວ່າເຮົາມັດ ເຮົາມັດໄວ້ ເຮົາລະໄວ້ທຳມະດາກໍໄດ້ຫັ້ນນະ. ອັນນີ້ເວລານອນກໍໄວ້ໃນນີ້ໄດ້ບໍ່? ບໍ່. ປ່ອຍຢູ່. ໂດຍ ກໍດຽວວ່າເວລານອນກັບ ເວລານອນກໍປະໄວ້ໃນນີ້. ເດີ ໄປໃຫ້ຫວຽດເຮັດໃຫ້ບໍ່ເກີນ 300,000 ຫຼື 400,000 ແລ້ວ. ງາມ ງາມ. ກະຜົມນ້ອງເພິ່ນລົກຢູ່ພີ່ນ້ອງເອີຍ ຜົມລົກຜົມໜາງາມຢູ່ເນາະ. ທາງນ້ອງວ່າຢາກຕັດ ແຕ່ວ່າແມ່ຕູ້ເພິ່ນບໍ່ໃຫ້ຕັດ. ຢາກຕັດ ຕັດມັນເຮັດຫຍັງ? ຕັດແບບມັນຍາວ ມັນຍາວເກີນ. ໂດຍ ບັດເຮົາຫວີກໍຍາກ. ບໍ່ຕັດກໍໄດ້ ໄປໃຫ້ບຽດເພິ່ນອັນນັ້ນ ເພິ່ນຍືດເພິ່ນດີດໃຫ້ ແລ້ວກະມັນກໍ ກູດເລີຍ ມັນກໍກູດຢູ່. ຄັນສົມມຸດວ່າເຮົາຍືດ ມັນກໍຊິໄດ້ດົນຢູ່ ໄດ້ເປັນເດືອນຢູ່ ຄັນເຮົາຍືດ. ຄັນແບບວ່າເຮົາໄປສະ ແລ້ວໄປດີດທຳມະດານີ້ກະ ມັນກໍບໍ່ດົນ. ຮະ? ດີດກໍໄດ້ ໄດ້. ດີດກໍຊິຢູ່ໃນປະມານຈັກແສນຫຼື 200,000 ນີ້ລະມັ້ງ. ດີດ ນະ ສະແລ້ວເພິ່ນມາດີດມານັ້ນໃຫ້ເດ້. ຢາກເຫັນເດ້ເນາະ ບອກຊື່ເດ້. ຢາກເຫັນບໍ່? ເຈົ້າບໍ່ເຄີຍເຮັດບໍ່ຊະ? ເອີ ຮ້ານຫວຽດຢູ່ໃນໄອ້ພະລານນີ້ກໍມີ. ຖ້າເຮັດມື້ຂຶ້ນເຮືອນເດີ. ຖ້າ ມື້ຂຶ້ນເຮືອນ. ໂດຍ. ທາງມື້ໂຕນະ ເພິ່ນໃຫ້ເກົ້າເອົາ. ເພິ່ນໃຫ້ເກົ້າ ກໍນັ້ນແຫຼະ ໄປເຮັດ ໄປເຮັດແລ້ວກໍໄປແຕ່ງເກົ້າງາມໆ ໃສ່ສິ້ນ ໃສ່ເສື້ອແພຕັດງາມໆ ມີແລ້ວບໍ່? ເສື້ອກັບສິ້ນນະ ບໍ່ມີ. ໂດຍ ມີແຕ່ສິ້ນທີ່ບ່າວດີເອົາມາໃຫ້ຫັ້ນບໍ່? ໂດຍ ໄປຫຍິບແລ້ວບໍ່? ຍັງ. ຍັງ. ໂດຍ. ເສື້ອແພຕັດກໍຢູ່ໃນຕະຫຼາດນີ້ມີຂາຍຢູ່ ແຕ່ວ່າຊິໃຫ້ມັນເຂົ້າກັບກະໂຕເຮົາ ກໍແບບວ່າເຮົາໄປສັ່ງຕັດເອົາ ມັນຈັ່ງງາມເນາະ. ແລະ ບົງປືນເອງ. ເປັນແນວໃດ ເຫັນສະພາບເຮືອນລະ ຄືຊິອົດໃຈລໍອີກປະມານເດືອນ ໄລ່ສະເລ່ຍກໍເກືອບໆ 2 ເດືອນເນາະ ພີ່ນ້ອງເອີຍ. ແຕ່ວ່າເຂົ້າມາຫາທາງນ້ອງເພິ່ນນີ້ ຊຸອ້າຍເຂົ້າມານີ້ຮອດແລ້ວບໍ່ເດືອນ? ຮອດແລ້ວເນາະ. ແມ່ນແຕ່ເດືອນ 6 ເດືອນ 6 ເດືອນ 7 ເດືອນປາຍແລ້ວໄດ້ເຂົ້າມານີ້ເນາະ. ໂດຍ. ເດືອນປາຍແລ້ວພີ່ນ້ອງເອີຍ. ຊິເຂົ້າ 2 ເດືອນແລ້ວ ເຂົ້າມາຢູ່ບ້ານເທີມນີ້ກະ. ມື້ຂຶ້ນເຮືອນໃໝ່ແລ້ວ ບໍ່ແຕ່ງງາມກໍໄດ້ດອກ. ບໍ່ແຕ່ງງາມ. ໂດຍ. ເປັນແນວໃດຈັ່ງວ່າບໍ່ຢາກແຕ່ງງາມ? ແຕ່ງງາມກໍຢ້ານມັນບໍ່ງາມ ນ້ອງຢ້ານນ້ອງໄຫ້. ແຕ່ງງາມນີ້ຢ້ານມັນບໍ່ງາມ. ໂດຍ. ຢ້ານໄຫ້. ໂດຍ. ເພາະວ່າຖ້າທາງຊຸມອ້າຍບັດຂຶ້ນເຮືອນແລ້ວ ແລ້ວກໍຊິໄປໝົດຕິ. ໄປກະນານໆ ກະຊິເຂົ້າມາຢ້ຽມມາຢາມຢູ່. ເຂົ້າມາຢ້ຽມຢາມກໍຄືເກົ່າ. ໂດຍ ກະຮັກແພງກັນຄືເກົ່າຫັ້ນແຫຼະ ແຕ່ວ່າກະດົນໆ ຊິເຂົ້າມາທີເນາະ ເພາະວ່າວຽກງານມັນກະແລ້ວ ອີ່ຫຍັງທຸກສິ່ງທຸກຢ່າງມັນກະແລ້ວເບິດແລ້ວເດ້. ແມ່ນ ເຫັນແຕ່ເຮືອນກໍຈະໄຫ້ ນ້ອງບໍ່ຢາກເລົ່າ ເລົ່າແລ້ວຊິໄຫ້. ໂດຍ. ໂອ້ ມາທາງນີ້ແລ້ວບັດນີ້ເນາະ. ເອົາ ຈັ່ງໃດກໍມາຄືເກົ່າຫັ້ນແຫຼະ ແຕ່ວ່າກະເດືອນໜຶ່ງອາດຊິມາເທື່ອໜຶ່ງຫຼືສອງເທື່ອຫັ້ນນາ ປະມານນີ້. ນອກຈາກວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຊື້ເຄື່ອງຊື້ຂອງມາມອບໃຫ້ ຊຸອ້າຍກໍຈັ່ງຊິໄດ້ເຂົ້າມາ ຫຼືວ່າມີທາງ FC ເພິ່ນໃຫ້ເຂົ້າມາຢ້ຽມມາຢາມ ມາອັບເດດໃຫ້ເບິ່ງ ກໍຈັ່ງໄດ້ເຂົ້າມາຫັ້ນນາ ປະມານນີ້. ເຂົ້າມາດົນໆ ເຂົ້າມາເທື່ອໜຶ່ງ. ປະມານນັ້ນແຫຼະ. ແນວນີ້ແຫຼະພີ່ນ້ອງ ໄປແຕ່ລະໝ່ອງກະເປັນແນວນີ້ທຸກຄົນ. ບໍ່ເຫັນທາງທີມງານຊຸອ້າຍເຂົ້າມາແລ້ວ ເອົາມາຊ່ອຍມາແນວນີ້ແຫຼະ ຮູ້ສຶກຜູກພັນເນາະ. ໂດຍ. ບໍ່ຢາກ ແມ່ນວ່າ ຕ້ອງວ່າ ນ້ອງວ່າຄວາມຈິງ ແບບທາງອ້າຍຍາວແລ້ວກໍບ່າວຕູນ ລາວມາທຸກມື້ ໂດຍ ໄປຫັ້ນຄິດຮອດອີ່ຫຼີ. ໂດຍ. ຄິດຮອດແບບເຄີຍເຫັນທຸກມື້. ໂດຍ. ວ່າທາງບ່າວຕູນແບບເຫັນທາງອ້າຍກໍໄຄແດ່. ໂດຍ. ແບບທາງອ້າຍກໍຊິຄືກັນກັບລາວຢູ່. ໂດຍ. ແລະບ່າວຕູນເພິ່ນກະຍັງໄປທາງເໜືອຢູ່ ເພິ່ນກະໂທມາຖາມອ້າຍຢູ່ ເປັນຈັ່ງໃດທາງເຮືອນນ້ອງພອນເນາະ ກະກຳລັງມຸງຫຼັງຄົງຫຼັງຄາວ່າ ເພິ່ນກະຕິດຕາມໂທມາຖາມຢູ່. ເພິ່ນກະຖາມຢູ່ ທາງບ່າວຕູນບ່າວຍາວເພິ່ນກະໂທມາຖາມທາງອ້າຍຢູ່. ໂດຍ. ທາງສາວນີ້ກະປະມາດໄປເລີຍຕິ. ໂດຍ. ເຮືອນບໍ່ແລ້ວ. ເອົາເນາະ ພຸ້ນແຫຼະ ປະມານອີກອາທິດໜຶ່ງ ອາທິດໜຶ່ງເພິ່ນກໍລົງມາແລ້ວ. ອາທິດໜຶ່ງ. ໂດຍ. ໂອ້ ອາທິດໜຶ່ງຫຼືສອງອາທິດພຸ້ນແຫຼະ 10 ກວ່າມື້ນະ ໄດ້ຍິນທາງບ່າວຕຽງເພິ່ນເວົ້າ ຄັນຢ່າງຊ້ານະ ຄັນຢ່າງຊ້ານະ 10 ກວ່າມື້ ອາດຈະເປັນເດືອນກໍໄດ້ ເພາະວ່າໄປເບິ່ງກ່ອນເນາະ. ຍັງບໍ່ເຄີຍໄປຈັກເທື່ອ ທາງທີມງານກະເປັນຄັ້ງແລກ. ຊິໄດ້ຂຶ້ນໄປພາກເໜືອຂອງລາວ. ທີແລກທາງອ້າຍກໍວ່າຊິຂຶ້ນໄປຢູ່ ແຕ່ວ່າມັນຍາກຄາລຳໄຮ່ລຳນານີ້ ກໍເລີຍຂໍເປັນໂອກາດໜ້າກ່ອນເດີວ່າ. ກໍພໍດີແຫຼະ ມາຫາທາງນ້ອງເພິ່ນນີ້ແຫຼະ ມາອັບເດດເຮືອນຊານນ້ອງເພິ່ນນຳເນາະ ພີ່ນ້ອງ. ຂະຫຍັນໄດ໋ຜູ້ນັ້ນກະເນາະ ລູກມືເດ້ນີ້ເນາະ ໄດ້ຜູ້ນີ້ແຫຼະຊ່ອຍເນາະ. ໂດຍ ມື້ຂຶ້ນເຮືອນແຮ່ງແຕ່ງງາມໆ ຊິວ່າບໍ່ຢາກແຕ່ງງາມເນາະ. ໂອ້ຍ ແຕ່ງມັນອອກຄືເກົ່າ ອອກກະຢ່າມັນລະ ເຖິງຊິອອກກໍອອກແບບນ້ຳຕາແຫ່ງຄວາມດີໃຈເນາະ ບໍ່ແມ່ນເສຍໃຈເນາະອ້າຍເນາະ. ດີໃຈ ທັງດີໃຈທັງເສຍໃຈ ທັງດີໃຈທັງເສຍໃຈ. ໂດຍ ດີໃຈທີ່ເທື່ອລະຖາມຊຸມອ້າຍກໍໜີ ກະບໍ່ໄດ້ໜີ ແບບກະຄືເທື່ອກໍດີໃຈເຄິ່ງໜຶ່ງ ເສຍໃຈ. ໂດຍ ດີໃຈ ທັງພີ່ທັງນ້ອງດ້ວຍ. ໂດຍ ອຸ້ມຕູ້ ທາງນ້ອງໄຊເພິ່ນກະແນວນີ້ແຫຼະ ທາງຊູອ້າຍເຮັດເຮືອນແລ້ວແຫຼະ ອ້າຍວ່າ ໂອ້ ນານໆຊິເຂົ້າມາແລ້ວ ໄຫ້ທາງນັ້ນກະບໍ່ຢາກໃຫ້ອັນນັ້ນ ຢາກໃຫ້ມາຫາຕະຫຼອດ. ເຖິງມາແບບວ່າບໍ່ໄດ້ອັບເດດອີ່ຫຍັງ ກໍຢາກໃຫ້ແວະຫາເພິ່ນນະ. ທາງນ້ອງໄຊເພິ່ນນີ້ກໍປ້າ ໄຫ້ອີ່ຫຼີໄດ໋ນ້ອງໄຊຫັ້ນກະ. ເຄີຍໄດ້ເບິ່ງຄລິບເພິ່ນຢູ່ບໍ່? ບໍ່ເຄີຍເນາະ. ຄືວ່າ ນ້ອງໄຊລາວເປັນຈັ່ງໃດບໍ່? ຄືວ່າແຫຼະ ທາງອັນ ເປັນໃຫຍ່ ໃຫຍ່ແລ້ວບໍ່? ນ້ອງໄຊເພິ່ນຍັງ 10 ປາຍປີຢູ່ ຕອນນີ້ໜ້າຈະປະມານ 12 ຫຼື 13 ປີນີ້ແຫຼະ. ເພິ່ນຍັງນ້ອຍຢູ່ ແຕ່ວ່າເພິ່ນຄົນເວົ້າເກັ່ງ ຄົນເວົ້າເກັ່ງ ເວົ້າເກັ່ງ ເວົ້າຫຍອກ ເວົ້າຫຍັງ. ໂອ້ ແກງໜໍ່ໄມ້ແລ້ວເນາະ. ແບບທາງລຸງເພິ່ນກໍນອນພີເລີຍຕະຫຼອດ ກໍຄິດຮອດຕະຫຼອດ. ໂດຍ ທາງລຸງເພິ່ນກໍໄດ້ເມືອຢ້ຳຕະຫຼອດ. ເພິ່ນເດີນທາງມັນໄກ ເພິ່ນຢູ່ເຊໂນພຸ້ນເດ້. ຈາກເຊໂນເຂົ້າໄປບ້ານອີກກະ 4-5 ຫຼັກພຸ້ນ ແລະນ້ຳມັນກັບໄປກັບມາແຫຼະ. ເພິ່ນວ່າເອົາເງິນຄ່ານ້ຳມັນນະຈ່າຍຄ່າຫ້ອງນອນນີ້ກະພໍໆກັນເພິ່ນນະ ເພິ່ນກໍໄດ້ນອນ. ແຕ່ວ່າທາງອ້າຍນີ້ຢູ່ດົງເຫັນນີ້ ກໍເລີຍໄປກັບກໍຊິໃກ້ແດ່ໜ້ອຍໜຶ່ງ. ແມ່ນ ຂ້ອຍໄດ້ເມຍຢູ່ດົງເຫັນນີ້ຂ້ອຍນະ ແຕ່ວ່າຄົນນະຄົນເຊໂນ. ລຸງໜວດເດ້ ເມຍລາວຢູ່ໃສ? ລຸງໜວດເມຍລາວຢູ່ປູ້ ຢູ່ໃຕ້ຢູ່ຕ່ຳພຸ້ນ ແຕ່ວ່າລາວເອົາເມຍມາຢູ່ເຊໂນ. ຂ້ອຍບັດອັນມາສູ່ເມຍ ເມຍບໍ່ມີຜູ້ຢູ່ນຳພໍ່ເຖົ້າແມ່ເຖົ້າ ກໍເລີຍພໍ່ເຖົ້າແມ່ເຖົ້າໃຫ້ມາຢູ່ນຳ. ມາເປັນໝູ່ເປັນເພື່ອນ ມາຢູ່ເບິ່ງຢູ່ລ້ຽງນີ້ແຫຼະ. ຈະວ່າມາຢູ່ເປັນໝູ່ເປັນເພື່ອນ ບໍ່ແຫຼະ. ໂອ້ ໄປເປັນເພື່ອນກັບພໍ່ເຖົ້າບໍ່ໄດ້ເດ້. ສາວຄົນນີ້ແຫຼະ. ກິນຕັບແລ້ວເປັນເພື່ອນກັບພໍ່ເຖົ້າເນາະ. ອໍ ເດີ ກະແລ້ວບໍ່ພັງນີ້ມື້ນີ້? ມື້ອື່ນເພິ່ນແລ້ວເນາະ ມື້ອື່ນເນາະ. ຮຽບຮ້ອຍ ຈຳມັບ ຈຳມັບ ຈຳມັບ. ລຸງນ້ອຍວ່າແຊບປານຄົນຢືນ. ລຸງນວດນະມັກເວົ້າ. ໂດຍ. ແຈບປາຄົນຢືນ. ແຈບເນາະ. ໂດຍ. ລຸງນວດເພິ່ນກໍໃຫ້ນອນເປັນໝູ່ຢູ່ ຟັງເບິ່ງກ່ອນວ່າ. ໂອ້ຍ. ຕັດກັນດີຢູ່ເນາະ ສີຟ້າກັບສີແດງເນາະ. ໂອ້ ເຂົ້າກັນຢູ່ບໍ່? ເຂົ້າກັນຢູ່ ເຂົ້າກັນຢູ່. ງາມບໍ່ນ້ອງພອນ? ຕັດກັນຢູ່ບໍ່? ສີຟ້າຫຼືສີທະເລ? ສີຟ້າ ແຕ່ວ່ານີ້ສີທະເລບໍ່? ກະຟ້າກັບທະເລ. ໂອ້ຍ ກະສີຟ້າແຕ່ວ່າອ້າຍ ສີຟ້າອ່ອນເນາະ ສີທະເລນ້ອງເພິ່ນ. ແມ່ນ ເພາະວ່າເຮົາຮຽນຢູ່ໃນອັນນັ້ນນະ ເພິ່ນເອີ້ນສີທະເລເນາະ. ໂດຍ ສີທະເລ. ອັນສີຊົມພູກະສີບົວບໍ່ເນາະ ເພິ່ນເອີ້ນເນາະ ສີຊົມພູເພິ່ນເອີ້ນສີບົວເນາະ. ໂດຍ. ສີໄຂ່. ຮະ? ສີໄຂ່. ສີໄຂ່. ສີໄຂ່ເປັນສີເຫຼືອງ. ສີໄຂ່ກະສີເຫຼືອງ. ມັນກໍເປັນສີໄຂ່ ຄືສີໄຂ່ກໍສີເຫຼືອງ ເຫຼືອງກໍຕ່າງຫາກອີກ. ມັນກໍແດງກໍມີ. ແຕ່ວ່າສີຊົມພູນີ້ເພິ່ນເອີ້ນ ບ້ານເຮົາຕອນຮຽນເພິ່ນເອີ້ນເປັນສີບົວເນາະ. ໂດຍ. ສີບົວ ສີສົ້ມຫັ້ນແຫຼະ. ສີສົ້ມ ສີສົ້ມກັບສີສົ້ມ. ໂອ້ຍເນາະ. ສີຊົມພູ ເອີຍ ສີຟ້ານີ້ເອີ້ນສີທະເລ. ແມ່ນແລ້ວ ເພິ່ນເອີ້ນຖືກແລ້ວ ເອີ້ນສີ ແຕ່ວ່າ ສີຟ້າແກ່ໄປແລ້ວ ສີຟ້າແກ່. ມັນກໍ ໃຊ່ແລ້ວຫວາ. ຄືກັບເຫັດເຜາະແກ່ຄືກັນບໍ່? ແມ່ນ ກໍຊິຄືກັນນັ້ນແຫຼະ ກໍຊິຄືຄົນແກ່ຄົນເຖົ້ານີ້ແຫຼະເນາະ. ຢ່າດຶງເຂົາໄໝ ປ່ອຍ. ອັນນີ້ສີຂຽວ ອັນນີ້ ບ້ານເຮົາເອີ້ນສີຕອງກ້ວຍອ່ອນເນາະ. ຮະ ສີເຫຼືອງບໍ່? ສີຕອງກ້ວຍອ່ອນອັນນີ້. ສີຂຽວຄືກັນ. ຂຽວ ຢູ່ໄທເພິ່ນເອີ້ນສີຂຽວອ່ອນອັນນີ້ ແຕ່ວ່າຢູ່ລາວເຮົາສີຕອງກ້ວຍອ່ອນ. ໃບໄມ້. ເອົາ ໃບຕອງກ້ວຍອ່ອນຊິອອກສີນີ້ເດ້. ສີຕອງກ້ວຍອ່ອນຊິອອກສີນີ້ໄດ໋. ຄັນກ້ວຍແກ່ແລ້ວກໍໂຢເຫຼືອງເຮີແລ້ວ. ກິນເຂົ້າໄປ ໂອ້ຍ ອັນຕະລາຍຂະໜາດ. ໂດຍ. ເຕັມປາກ ເຕັມປາກ. ຄວັນກຸ້ມຕິ. ເຫັນໄດ້ທາງນີ້ສຸກແລ້ວບໍ່? ຮະ ສຸກແລ້ວ. ໂອ້ ໃສ່ລູກໂດດບໍ່ນະ? ໂອ້ ໜ່ວຍໃຫຍ່ດີ. ເອົາຊະເນາະ ດຽວໃຫ້ທາງນ້ອງໆເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງນະ. ທາງບໍ່ໄດ້ກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ເອົາ ສຳບາຍດີເດີນ້ອງເດີ. ໄປ ອ້າຍຊ່າງ ສຳບາຍດີເດີ. ພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີເນາະ ພົບເຈີກັນໃນຄລິບໜ້າ. ໄປ ສຳບາຍດີເດີ.